ອັນນັ້ນ ຢາກໄປຫາພໍ່ໃໝ່ບໍ່ ເພິ່ນວ່າ? ແມ່ນ. ພໍ່ຫຍັງເກາະ ຊື່ເພິ່ນນະ? ແຄ. ພໍ່ແຄ. ສະແດງວ່າໄປຢູ່ນຳພໍ່ແຄບາດນີ້. ແມ່ນ. ປ່ຽນຈາກພໍ່ໄລແລ້ວນະ. ຕາມແຕ່ເພິ່ນແຫຼະ ເພິ່ນຢາກໄປເອງ. ອໍ ເພິ່ນ ເຈົ້າບໍ່ໄດ້ຫ້າມເພິ່ນ? ໃຊ່ ເຈົ້າວ່າຊິຫ້າມກ່ອນວ່າ ອັນ ໃຫ້ມາຂໍກ່ອນຈັ່ງໄປຢູ່ນຳ. ມິກຢາກໄປ. ອໍ ກໍຕາມແຕ່ເພິ່ນ. ມິກຢາກໄປແລ້ວເອົາໄປ ພາໄປ. ແມ່ນ. ໄດ້ມື້ທີເທົ່າໃດແລ້ວມື້ນີ້? ມື້ນີ້ບໍ່? ທີ່ຂ້າເພິ່ນໄປນີ້ ມື້ວານ ມື້ນີ້ ວານນີ້ວັນທີເທົ່າໃດ? ວານນີ້ວັນທີ 19 ມື້ນີ້ 20. ເພິ່ນໄປວັນທີ 18. ເພິ່ນໄປວັນທີ 18 ສອງສາມມື້ແລ້ວ. ອໍ ແລ້ວມື້ໃດເພິ່ນມາບາດນີ້? ຈັກ. ຮະ? ຈັກ ບໍ່ຮູ້ເລີຍ. ໂອ້ ນ້ອງກະຕຸກນີ້ເວົ້າໄປເລື້ອຍໆ ວ່າແຕ່ຊິໃຫ້ຂໍກ່ອນຈັ່ງໄປຢູ່. ຕາມແຕ່ເພິ່ນແລ້ວ ເພິ່ນຢາກໄປເອງ. ກະຢ່າເພິ່ນເນາະ ນ້ອງ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນກະໄດ້ ຢູ່ກັບນ້ອງກະຕິກ. ສຳບາຍດີນ້ອງກະຕິກ. ໂດຍ ສະບາຍດີ. ໂອ້ ເປັນຈັ່ງໃດຄືງຽບງ່ອຍແທ້ ມື້ນີ້ໄປໃສກັນເບິດໃນເຮືອນນີ້? ບໍ່ຢູ່. ເພິ່ນບໍ່ຢູ່? ມີແຕ່ຍັງເຫຼືອແຕ່ພໍ່ກັບແມ່. ຍັງເຫຼືອແຕ່ພໍ່ກັບແມ່ໃນເຮືອນນີ້ໄດ໋. ແມ່ນ. ໂອ້ ນ້ອງມິກເພິ່ນບໍ່ຢູ່ເລີຍ. ນ້ອງມິກໄປໃສ? ໄປເຊໂນ. ເອົ້າ ໄປແຕ່ມື້ນັ້ນພຸ້ນ. ນ້ອງກະແຕກໍບໍ່ຢູ່? ແມ່ນ ໄປນຳມິກກັນ. ໄປໄດ້ຈັກມື້ແລ້ວ? ສາມສີ່ມື້ແລ້ວ. ໂອ້ ໄປໄດ້ປະມານສາມມື້ເນາະ. ແມ່ນ. ເພິ່ນໄປຢູ່ນຳໃຜນ້ອງກະຕິກ? ຈັກ ເພິ່ນໄປພານ້ອງມິກໄປຫຼິ້ນເນາະ ໄປຫຼິ້ນນຳໝູ່. ພານ້ອງມິກໄປຫຼິ້ນນຳໝູ່. ແມ່ນ ເພິ່ນຢາກໄປ. ແລ້ວເພິ່ນນອນໃນໃສຊັ້ນນະ? ນອນເຮືອນໝູ່. ໄປເຊໂນບໍ່? ແມ່ນ ໄປນອນເຮືອນໝູ່. ໂອ້ ສາມ ບ່າວບໍ່ໄດ້ມາມື້ວານນີ້ ໂຄດມ່ວນເລີຍ. ຮະ? ມື້ວານມ່ວນແຮງອີ່ຫຼີ. ມື້ວານນີ້ມ່ວນເຮັດຫຍັງນະ? ງານດອງຕຸກ. ໂອ້ ເປີດຕູ້ຟ້ອນເລີຍ. ຈັດງານດອງໃນນີ້ເລີຍວານນີ້. ແມ່ນ. ເອົາແລ້ວ ແລ້ວນ້ອງກະຕຸກໄປໃສຊະດຽວນີ້? ເມືອບ້ານເລີຍ. ເພິ່ນເມືອນຳຜົວເພິ່ນແລ້ວ. ເອົາແລ້ວ ວານນີ້ເປີດຕູ້ຂ້າງແນ່ບໍ່? ເບິດເບຍຈັກແກັດວານນີ້? ຄັນກິນເບຍ ກິນເບຍໃນເຮືອນປ້າ. ກິນຢູ່ພຸ້ນ? ແມ່ນ. ອໍ ມອບເງິນ ມອບເງິນເຮືອນນ້ອງ. ໄປກິນ ໄປຂ້າໝູ ໄປຂ້າເຮືອນປ້າ ໝູປະມານ 15 ໂລນີ້ແຫຼະ. ເພິ່ນມາຂໍນັ້ນໄດ໋. ແລ້ວຕົກລົງຄ່າສິນສອດນະເທົ່າໃດບາດ? ຄ່າຂໍນະ 3,500,000. ຄ່າແຕ່ງນະ 15 ລ້ານ. ໂອ້ 15 ລ້ານພຸ້ນ. ງົວສອງໂຕ ແລ້ວກະຄຳ 2 ຕື້. ຄຳ 2 ຕື້ ເວົ້າໄປທົ່ວ ແມ່ນຄຳບາດໜຶ່ງນະບໍ່? ບໍ່. ເທົ່າໃດຊະ? 2 ຕື້ ແລ້ວກະ ຄຳ 2 ຕື້ ຕິດເອົານາ ງົວນະໂຕໜຶ່ງ ແລ້ວກະຄຳນະຕື້ໜຶ່ງ. ຄຳນະຕື້ໜຶ່ງ. ກະດອງຕຸກນະ. ເວົ້າພິລຶກແທ້ບາດນະ. ອ້າວ ໄດ້ຍິນເຫັນລາວເດ້ ນ້ອງກໍໄປນັ່ງຟັງຢູ່. ນັ່ງຟັງນຳ. ແມ່ນ. ບ່າວກໍລອງເຂົ້າໄປເບິ່ງແຫຼະ ໃນງານ ໃນຊ່ອງບ່າວລາວນະ. ບ່າວລາວມາບໍ່ວານນະ? ເອີ ລາວມາຕອນເຊົ້າໆນີ້ພຸ້ນ. ເອີ ເຈົ້າເປັນແທ້ນີ້. ແລ້ວນ້ອງກະແຕລະ ມື້ໃດລາວມາບາດນະ? ຈັກ. ລາວບໍ່ໄດ້ໂທຫຼິ້ນນຳບໍ່? ບໍ່. ອ້າວ ເຫັນໄປແລ້ວບາດນີ້. ນ້ອງກະຕິກນ້ອຍກໍໄປເນາະ ນ້ອງມິກນະ. ແມ່ນ. ໄປນຳລາວແຕ່ມື້ນັ້ນ. ກໍຄືນ້ອງກະແຕນີ້ບໍ່ໄດ້ຢູ່ໃນງານທີ່ເຂົາເຈົ້າມາຂໍນ້ອງຕຸກເລີຍ? ບໍ່. ບໍ່ໄດ້ມາຢູ່ຊ້ຳ. ຄົນຫຼາຍບໍ່ວານນີ້? ເຊີນຄົນມາຫຼາຍບໍ່? ບໍ່ໄດ້ເຊີນຄົນມາຫຼາຍ ມີແຕ່ຈະແກ່ໃນໂຮມຫັ້ນແຫຼະມາ. ວານນີ້ໄດ໋? ແມ່ນ. ເອີ. ພິ່ນເອົາຫຍັງສູ່ກັນກິນວານນີ້? ບໍ່ໄດ້ ຕອນນີ້ວ່າເພິ່ນບໍ່ໄດ້ມາບໍ່? ຄືວ່າມ່ວນແຮງ ຫົວຈະເວົ້າ ເພິ່ນຂ້າໝູບໍ່ ຫຼືວ່າງົວ? ໝູ ວານນີ້ໃດ໋. ແຕ່ເຈົ້າບອກເຈົ້າສາວບໍ່ໄດ້ຖ້າກິນນຳ ມີແຕ່ທາງພີ້ແຫຼະກິນ. ເຈົ້າສາວນະ ຂໍແລ້ວກໍເມືອນຳເລີຍວານນີ້. ແມ່ນ ເພິ່ນວ່າຊິເມືອນຳບ່າວລາວ ໃຫ້ບ່າວລາວມາສົ່ງ ບ່າວລາວບໍ່ໄປສົ່ງ ເພິ່ນກໍເລີຍເມືອນຳລົດຕູ້. ຕອນອີດເພິ່ນວ່າຊິມາຢູ່ພີ້ ນ້ອງກະຕຸກຫັ້ນໃດ໋. ແລ້ວເພິ່ນບໍ່ຢູ່ບໍ່ບັດນີ້? ແມ່ນ. ສະຫຼຸບ ຊິໃຫ້ບ່າວລາວພາບ່າວລາວໄປເອົາໂທລະສັບ ແລ້ວກະເຄື່ອງເສື້ອ. ເຄື່ອງເສື້ອ. ແມ່ນ ແລ້ວກໍບ່າວລາວນັ້ນ ບ່າວລາວບໍ່ ແຕ່ວ່າ ເພິ່ນຊິມາຢູ່ຫຍັງ ຜົວເພິ່ນກໍຢູ່ພຸ້ນ ເຈົ້າກໍໄດ້. ເພິ່ນຢາກມາຢູ່ພີ້ສາມຄືນວ່າ. ສາມຄືນ? ແມ່ນ. ແລ້ວປ່ຽນໃຈບໍ່ມາຢູ່ບໍ່? ເພື່ອຊິຊວນບ່າວລາວເມືອ ວ່າເມືອເອົາໂທລະສັບ ແລ້ວກໍສົ່ງເສື້ອມາປ່ຽນ ບ່າວລາວລາວບໍ່ເມືອ ເພິ່ນກໍເລີຍ. ຄືນນີ້ນ້ອງກະຕຸກນອນຢູ່ໃສຊະ? ນອນບ້ານ ວ່າບໍ່ມີຄົນພາເພິ່ນເມືອເອົາໂທລະສັບ ເພິ່ນບັດຕິດໂທລະສັບແຮງ. ນ້ອງກະຕຸກຫັ້ນໃດ໋? ແມ່ນ. ໂອ້ ໂດຍ ເພິ່ນລະເມືອບາດນີ້ເນາະ. ແລ້ວລະບໍ່ໄດ້ມາເລີຍ. ໂອ້ ນ້ອງເຈົ້າບໍ່ຢູ່ ເຈົ້າບໍ່ເຫງົາບໍ່ບາດນີ້? ເຫງົາຢູ່. ຫຶ? ເຫງົາຢູ່. ເຈົ້າຊິຢູ່ກັບໃຜ ນ້ອງບໍ່ຢູ່? ເອົາຄົນມາແຕ່ໃສນະ? ຮະ? ໂທລະສັບນ້ອງກໍໃຫ້ອ້າຍແຫຼະ. ບັດນີ້ນ້ອງ ມີແຕ່ນ້ອງຫຼິ້ນໂທລະສັບພໍ່ແລ້ວບາດນີ້. ນ້ອງຫຼິ້ນໂທລະສັບພໍ່? ແມ່ນ. ໂດຍ ໂດຍ ໂດຍ. ເພິ່ນໄປຫາເຫັດແຫຼະ. ເຫັດອອກບໍ່? ໂອ້ ເພິ່ນໄປຫາເຫັດບໍ່ ແມ່ເຈົ້າກັບພໍ່ຫັ້ນນະເນາະ? ແມ່ນ. ເຈົ້າບາດນີ້ຢູ່ເຮືອນເນາະ? ຢູ່ເຮືອນນຳນ້ອງແອມ ແລະ ແອມ. ພໍແລ້ວກະ ພີ່ນ້ອງບໍ່ ອັນທີ່ນ້ອງແຕໄປຢູ່ນຳນະ ຫຼືໝູ່ທຳມະດາ? ໝູ່. ບໍ່ແມ່ນບໍ່ ໄປດຳນາຢູ່ບ້ານໂຄກແດງນະ? ຢ້ານແມ່ນ ໄປຮອດພຸ້ນແຫຼະ. ຮະ? ໄປຮອດພຸ້ນແລ້ວ. ເຂົາບໍ່ທັນມາຂໍກໍໄປດຳບໍ່ດຽວນີ້? ຮະ? ນ້ອງມິກໄປຫາພີ່ອ້າຍໃໝ່. ເພິ່ນວ່ານະ ນ້ອງມິກໄປຫາພີ່ອ້າຍໃໝ່. ໂອ້ ໄປຫາພີ່ອ້າຍໃໝ່. ໃສວ່າເຈົ້າຊິຫ້າມລາວໄດ້? ກະຕາມແຕ່ມິກເລີຍ ມິກຢາກໄດ້ ຕາມແຕ່ເພິ່ນ. ຫ້າມວ່າເຂົາມາຂໍຈັ່ງໄປຢູ່ນຳ ວ່າເຈົ້າເວົ້າແລ້ວບໍ່ທັນມາຂໍກໍໄປຢູ່ນຳບໍ່ຊະ? ຢ່າເພິ່ນ. ເອົາສູດເກົ່າຢູ່ຫັ້ນບໍ່ດຽວນີ້? ຮະ? ມິກໃຫ້ຢາກໄປ ກໍໃຫ້ເພິ່ນໄປ. ມິກໃຫ້ຢາກໄປ. ຕອນ 1 ໂມງ 1 ໂມງ 2 ໂມງເພິ່ນຍັງໃຫ້ຢູ່. ກໍບອກເພິ່ນມື້ອື່ນຈັ່ງໄປ ຄັນຢາກໄປ. ເພາະວ່ານ້ອງມິກນີ້ນ້ອຍແຮງເນາະ. ແມ່ນ. ເຫັນນ້ອງລູກແຕນີ້ ເປັນອັນແມ່ແທ້ໆເພິ່ນນະເນາະ ເພິ່ນເອີ້ນແມ່ບໍ? ແມ່ນ. ລ້ຽງລາວແຕ່ນ້ອຍໆເນາະ. ແມ່ນ. ແມ່ແຕ່ພໍ່ໄລເດ້ລາວເອີ້ນເນາະ ນ້ອຍ. ດຽວນີ້ເພິ່ນບໍ່ໄດ້ເອີ້ນພໍ່ໄລເລີຍ. ເອີ້ນພໍ່ຫຍັງຊະ? ເພິ່ນມີແຕ່ເອີ້ນອ້າຍ. ເພິ່ນບໍ່ເອີ້ນພໍ່ໄລ ເພິ່ນຊິເອີ້ນພໍ່ແຄບາດນີ້ເນາະ ເພາະວ່າມັນຕຸກປ່ຽນແນວແລ້ວເດ້ ປ່ຽນເອົາຈາກ ໂທມານີ້ ພໍ່ແຄເຮັດຫຍັງຢູ່? ມື້ອື່ນລູກຊິໄປຫາເດີ. ໂດຍ. ເວົ້າແບບນັ້ນບໍ່ດຽວນີ້? ໂດຍ. ຢາກກິນຫຍັງ? ຊື້ຂະໜົມໄປໃຫ້ແດ່ ໄວ້ໃຫ້ແດ່ເດີ. ເພິ່ນຊິໄປຫາພໍ່ແຄເພິ່ນວ່າ. ແມ່ນ. ໂດຍ ໂດຍ ໂດຍ. ຊ່າງເປັນແທ້ເນາະ. ເພິ່ນກໍບໍ່ໄດ້ບອກອີກວ່າເພິ່ນຊິມາມື້ໃດກໍໄດ້. ບໍ່. ຍາມຕອນມິກຢາກມາພຸ້ນແຫຼະ. ຍາມນ້ອງມິກຢາກມາ ເພິ່ນຈັ່ງຊິພາມາເນາະ. ແມ່ນ. ແລ້ວເຈົ້າກິນເຂົ້າກິນນ້ຳຫຍັງມື້ນີ້ຊະ? ມື້ນີ້ກິນກັບຫຍັງເຂົ້າ? ຕຳໝາກຫຸ່ງ. ຕຳໝາກຫຸ່ງແຕ່ເຊົ້າແທ້. ຕຳໝາກແຕງ. ເອີ ຕຳໝາກຫຸ່ງ ຕຳໝາກແຕງ. ໂທລະສັບໃຜສະເຄື່ອງນີ້ ເບິ່ງ. ໂທລະສັບພໍ່. ອັນນີ້ໄດ໋. ແມ່ນ. ເອົາໂທລະສັບພໍ່ມາຫຼິ້ນບໍ່ດຽວນີ້? ແມ່ນ. ໂທລະສັບອ້າຍ ໂທລະສັບນ້ອງອ້າຍປຸ້ນໄປແລ້ວ. ນ້ອງມິກເອົາໄປແລ້ວ. ອ້າຍ. ອ້າຍເຈົ້າ. ແມ່ນ. ແມ່ນລາວເອົາໄປຂາຍນຳບໍ່? ບໍ່ ເພິ່ນບໍ່ໄດ້ເອົາໄປຂາຍ. ເອົາໄປຫຼິ້ນຊື່ບໍ່? ອ້າຍນະເປັນອ້າຍຂອງນ້ອງແຕອີກບໍ່? ແມ່ນ. ເອີ ພີ່ນ້ອງເອີຍ ວານນີ້ນະເພິ່ນວ່າຂໍມາຢູ່ໃນເຮືອນຫຼັງນີ້ເລີຍບໍ່ ຫຼືຢູ່ໃສ? ຮະ? ຂໍມາຂໍໃນເຮືອນຫຼັງນີ້ບໍ່ວານນີ້? ໄປຢູ່ເຮືອນລຸງມູດ. ເບິ່ງ ຢ່າຫຼິ້ນ ມັນຊິດັງເຂົ້າກ້ອງນະ ຢ່າຮ້າຍ. ເອີ ເຮືອນໃຜກໍຕິດເຮືອນເຈົ້ານີ້? ບໍ່ ພໍ່ເພິ່ນ. ອັນນີ້ນະ ໂຕນີ້ຫຼັງນີ້ ແອມ. ເຮືອນນ້ອງແອມ. ແມ່ນ. ເອີ ເຮືອນປູນເນາະ. ແມ່ນ. ເອີ ແອບຕົວນີ້ບໍ່ທິນ. ຊ່າງເປັນແທ້ນ້ອງກະຕຸກກະຕິກນີ້. ຮ້ອນແດດເນາະນ້ອງກະຕຸກ. ແມ່ນ. ລົດໃຜນ້ອງກະຕຸກ? ບ່າວໂອລິ ຊາແນວບໍ່? ເບິ່ງ ຢ່າຫຼິ້ນໂທລະສັບ. ນ້ອງກຳລັງຕັ້ງແອັບນັ້ນ. ຕັ້ງແອັບຫາເພື່ອນ. ເຫັນບ່າວໂອລິມາຮອດແລ້ວ. ຕັ້ງແອັບຫາເພື່ອນກໍເປັນ. ອໍ ຫຼິ້ນແບບນີ້ອີກແລ້ວ ຫາເພື່ອນຄົນໄທ. ຢາກໄດ້ເພື່ອນຄົນໄທອີກ. ໄດ້ແລ້ວ. ໄດ້ລະ ຄຸຍບໍ່? ເຈົ້າເຮັດໄດ້ຈັ່ງຊິເວົ້າໄທເປັນບາດນະ ນ້ອງກະຕິກ. ຫາເພື່ອນຄົນໄທ. ຊ່າງເປັນໄປເນາະ ນ້ອງກະຕິກເດ້. ຈາກແບັດໃຜນະ? ນ້ອງກະຕິກ. ຈາກແບັດໃຫ້ນ້ອງກະຕິກ. ນ້ອງກະຕິກແບັດເບິດ. ຕອນນະ ຄັນໂທລະສັບພໍ່ບໍ່ໄດ້ເປີດແບັດນີ້ ເອີຍ ນ້ອງຂໍຫຼິ້ນກໍບໍ່ໄດ້ ແບັດເບິດແລ້ວກະ ເທົ່າໃດຄ່າດອງນະ ເຈົ້າຖາມແລ້ວບໍ່? 3 ລ້ານ. ຫື? 3 ລ້ານ ຫຼື 30? 3 ລ້ານ. ອ້າວ 3 ລ້ານ 5 ແສນ ລວມເບິດ 4 ລ້ານ. ເອີ ທອງເດ້ຊະ? ບໍ່ຈັກນຳເພິ່ນແຫຼະ ບໍ່ໄດ້ເອົາບໍ່. ເອີ ແບບວ່າເອື້ອຍເຈົ້າມັກແຮງເດ້ເນາະ. ຄືວ່າ 2 ຕື້ກີ້ນີ້ທອງນະ. ແຕ່ງພຸ້ນ. ໂອ້ ບັດແຕ່ງພຸ້ນ. ອໍ ເພິ່ນມາຂໍອັນນີ້ ບໍ່ໄດ້ 3 ລ້ານນະ. ເອີ ມາຂໍແນະ ກະດອງງານແຕ່ງນະ ຄ່ານັ້ນນະ 15 ລ້ານ ງົວສອງໂຕ ແລ້ວກະຄຳ 2 ຕື້ 2 ບາດຕິ 2 ສະຫຼຶງເນາະ. ຈັກວ່າ ຄຳ 2 ຕື້ກໍ 2,000 ບາດພຸ້ນແຫຼະຄຳ. ຄຳ 2 ຕື້ນ້ອງວ່າ. ຫານັ່ງຂຽນແບບນີ້ເລີຍບາດນີ້ ແຕ່ນ້ອງໄດ້ແຕ່ນັ່ງຟັງເພິ່ນ ເວົ້າ. ຢູ່ກັບໃຜ? ເຈົ້າຢູ່ກັບໃຜດຽວນີ້? ຢູ່ຄົນດຽວ. ພໍ່ເດ້? ໄປຫາເຫັດ ແລ້ວກໍຂຸດຈິລໍ. ເອີ ຫາເຫັດກັບຂຸດຈິລໍ. ແມ່ນ. ນ້ອງແຕບໍ່ຍອມມາ. ຍັງບໍ່ໄດ້ມາບໍ່ນ້ອງແຕນະ? ຍັງ ພາມິກໄປ. ໄປຢູ່ກັບໃຜ? ມີພີ່ນ້ອງບໍ່? ໄປຢູ່ນຳໝູ່. ຫ້ອງພັກບໍ່? ໄປນອນເຮືອນໝູ່. ໂທມາມື້ເຊົ້ານີ້ວ່າໄປນອນເຮືອນໝູ່ແລ້ວ. ກໍໂທບອກຢູ່ເນາະ. ແມ່ນ ມື້ວານລາວກໍໂອນເງິນມາໃຫ້. ເທົ່າໃດນະ? 2 ແສນ. ໂອນມາໃຫ້ໃຜ? ມາໃຫ້ນ້ອງ. ໃຫ້ເຈົ້ານີ້? ເອີ ແລ້ວເຈົ້າເອົາໄປເຮັດຫຍັງເງິນ 2 ແສນນະ? ໄປຊື້ກິນບໍ່? ໃຫ້ພໍ່ ແລ້ວກໍໃຫ້ພໍ່ຕໍ່. ໂອ້ ຄັນຊິຊື້ສາຍສາກກັບໂທລະສັບ ນ້ອງກໍໄປຢູ່ນຳຕົວເອງລະ. ໄປໃສລະ? ຢູ່ນຳອ້າຍພຸ້ນ ຜູ້ລະມື້ອ້າຍກໍປຸ້ນໄປໃຫ້ອ້າຍ. ຊ່າງເປັນແທ້ນີ້ເນາະ. ສາກແບັດໄດ້ປຸ້ນໄປເລີຍບັດນີ້. ເອີ ນີ້ ຢູ່ຫັ້ນ ນັ້ນນະ ເພຈນະ. ມາ ຊິປິດເຄື່ອງໄວ້. ເບິ່ງ. ຢ່າຟ້າວປິດເດີທຸງ ຖ່າຍຄລິບແລ້ວເຈົ້າຈັ່ງຖອດເອົາ ມັນຈັ່ງໄດ້ຫຼາຍເນາະ. ປິດເຄື່ອງກໍໄດ້ ຈັ່ງເຕັມໄວ. ເປັນຈັ່ງໃດອັນ ເຈົ້າບໍ່ເຫງົາບໍ່ ຢູ່ຜູ້ດຽວ ນ້ອງກໍໄປ ເອື້ອຍກໍໄປ? ບໍ່ເຫງົາ ຫຼິ້ນນຳໝູ່. ມີໝູ່ຢູ່ພີ້. ສະແດງວ່າຄ່າດອງນະ 30 ລ້ານເນາະ. ບໍ່ແມ່ນ. 3 ລ້ານ 3 ລ້ານ 5. ແມ່ນ ລວມເບິດ ລວມເບິດ ວ່າບາງເສຍນະ ເສຍຄ່າໂຮມນະ ລ້ານໜຶ່ງ ແລ້ວກໍລວມເບິດບໍ່ໄດ້ 4 ລ້ານ. ຄົນມາຫຼາຍເດ້ວານນີ້ ຂ້ອຍຈົນບໍ່ກ້າຖ່າຍ ຄົນຫຼາຍແຮງ. ບ່າວລາວຍັງຂຶ້ນໄປຕັ້ງໄວ້ກະຊື່ ຍື່ນກ້ອງຂຶ້ນໄປຕັ້ງໄວ້ເນາະ. ລາວບໍ່ກ້າເວົ້າຫຍັງເລີຍ. ໃຜ? ລາວມີແຕ່ເບິ່ງ ຖ່າຍໄວ້ນັ້ນແຫຼະ. ຟັງຊື່ຕິ? ຖ່າຍນຳ ຟັງນຳສຽງ. ຕອນນ້ອງກໍຕອນໂດດເຮືອນລົງມາເລີຍ. ໂດດເຮັດຫຍັງນະ? ເຕັມເຮືອນ. ຄົນຫຼາຍບໍ່? ແມ່ນ. ໂດດເຮືອນຍ້ອນຄົນຫຼາຍນະບໍ່? ແມ່ນ. ເວົ້າໄປເລື້ອຍໆ ນ້ອງກະຕິກ. ແບບຄົນຫຼາຍແລ້ວລາວໂດດເຮືອນລົງມາ ລາວຢູ່ບໍ່ໄດ້ນະ ຄົນຫຼາຍແຮງ. ຊ່າງເປັນອີ່ຫຼີເນາະ. ແມ່ນອີ່ຫຼີບໍ່ ນ້ອງແຕລາວໄປດຳນາຊ່ອຍຜູ້ບ່າວ? ແມ່ນ. ຫຶ? ແມ່ນ. ອ້າວ. ຕອນແລງມາ ຕອນແລງມາແລ້ວກໍມານອນເຮືອນໝູ່. ເອີ ມີເຫດຜົນເນາະ. ແມ່ນ. ຄັນໂທລະສັບຄືນີ້ ຄັນເຮົາເລື່ອນແອັບຕ້ອງເຫັນແລ້ວແຫຼະ ຕ້ອງຜູ້ບ່າວລາວ. ເຫັນເຟສຜູ້ບ່າວລາວ. ລາວມີຢູ່ແລ້ວໄດ໋ເຄື່ອງເຟສຜູ້ບ່າວລາວ. ຄູ່ມື້ເຮົາແຫຼະແຊັດໄປຫາລາວ. ແຊັດຫາຜູ້ບ່າວລາວນະ. ແມ່ນ ແລ້ວແຕ່ເດ້ ຢູ່ນີ້ແລ້ວ. ເອີ ມິກເດ້ຊະ ຢູ່ນີ້ແລ້ວ. ລາວເວົ້າຫັ້ນໄດ໋. ແມ່ນ. ກໍບໍ່ເປັນຫຍັງ ລາວໂສດເນາະ. ໃຫ້ເວົ້ານຳມິກແດ່ເດ້. ເຈົ້າເຄີຍເວົ້າ ເຈົ້າກໍເວົ້ານຳນ້ອງຢູ່ບໍ່? ເວົ້າ ເວົ້າ ເວົ້າແລ້ວບໍ່ໄດ້ອ່ານ. ຈັກປີອັນຜູ້ບ່າວລາວ? ຈັກໄດ໋ ບໍ່ໄດ້ຮູ້ເລີຍ. ຫຶ? ບໍ່ຮູ້ເລີຍ ປະມານ 20 ນີ້ແຫຼະ. ເອີ ຍັງນ້ອຍຢູ່. ປະມານ 20 ຫຼືວ່າ 19 ປີນີ້ແຫຼະ ປະມານສ່ຳນີ້ແຫຼະ. ບໍ່ທັນເຖົ້າບໍ່ດຽວນີ້? ຫຶ? ຍັງ ບໍ່ທັນເຖົ້າ. ບ່າວລາວເຂົ້າມາແລ້ວບໍ່ມື້ນີ້? ຍັງ ລາວເຂົ້າມາແຕ່ມື້ວານເບິດມື້ເລີຍ. ເບິດມື້ເລີຍ? ຕອນແລງຄ່ຳກໍເຂົ້າມາອີກ? ແມ່ນ. ແລ້ວກໍເມືອເອົາໝ່ວງມາກິນອີກ. ລາວເອົາໝ່ວງມາໃຫ້ເຈົ້າບໍ່? ແມ່ນ. ລາວໄປເອົາໝ່ວງໃຫ້ເພິ່ນເຮືອນລາວ. ໜ່ວຍໃຫຍ່ບໍ່? ຄົນດຽວຕ້ອງກິນບໍ່ເບິດ. ໂອ້ໂທ້ ຊ່າງເປັນແທ້ນະເນາະ. ຄິວຫຍັງເນາະ? ໃຜຈູດຫຍັງ? ແມ່ນໄຟຟ້າຊັອດບໍ່ນາງ? ຄິວຫຍັງຢູ່ໃນນະ? ບໍ່ແມ່ນ. ເປັນແນ່ນີ້ເນາະ. ບໍ່ແມ່ນດອກ ນອນແບບບໍ່ຢາກລຸກເດ້ເພິ່ນນີ້ກະເນາະ. ຜູ້ນ້ອຍນະ ລຸກແລ້ວ ລຸກຢູ່ບໍ່? ນ້ອງຫຍັງຊື່ເພິ່ນນະ? ແອມ. ນ້ອງ I am sorry. ຮະ? ຊື່ເຮົາມັນຊື່ໄຂ່ມຸກ. ຖືວ່າອັນ ຊື່ໄຂ່ມຸກເຈົ້ານະ. ເອື້ອຍເຈົ້າກະອັນນັ້ນບໍ່ ແບບເພິ່ນຂໍລະເມືອເລີຍບໍ່ວານນີ້? ເມືອໄດ້ສາມມື້ແຫຼະ. ບໍ່ນະ ບໍ່ແມ່ນເອື້ອຍແຕ່ໃດ ເອື້ອຍກະຕິກເນາະ. ຕອນອີດມັນວ່າຊິມາຢູ່ພີ້ແຫຼະ ບ່າວມາເມືອກ່ອນໝູ່ເວີຍ. ຕອນອີດວ່າຊິໃຫ້ພາບ່າວນະໄປສົ່ງເພິ່ນ ເພິ່ນບໍ່ຢາກເມືອນຳລົດຕູ້. ເພິ່ນວ່າໃດ? ແມ່ນ. ແຕ່ເມືອກ່ອນໄດ້. ເຈົ້າແຫຼະເມືອກ່ອນ. ວ່າໃຫ້ຂ້ອຍໄປສົ່ງເພິ່ນຕິ? ແມ່ນ. ໂອ້ ບໍ່ໄດ້ດອກ ຜົວເຂົາກໍຮ້າຍແລ້ວ ໃຫ້ຂ້ອຍຊ້ອນ. ເພິ່ນວ່າໃຫ້ໄປສົ່ງໃນໜ້າຮ້ານວ່າ ຂຶ້ນລົດຕູ້ເພິ່ນວິນຫົວ. ໄປສົ່ງເຈົ້າພ້ອມນະ. ຜົວລາວກໍຮ້າຍແລ້ວ ໃຫ້ຂ້ອຍຊ້ອນ. ເຈົ້າກໍຊິສ້າງວ່າແທ້ ນ້ອງຕຸ້ຍ ນ້ອງຕິກ. ບໍ່ ເພິ່ນມາເມື່ອວານຕອນລົ້ມ ລົ້ມສະພານເລີຍ ເລີຍແບບ ເທິງໝູອີກ ໝູກະເມົາອີກ ເມົາອີກ. ເມົາ. ວານນີ້ເພິ່ນກິນເຫຼົ້າຢູ່ບໍ່ວານນີ້? ກິນເບຍ. ຢູ່ນີ້ໄດ໋? ກິນ ຮ້ອນພ້ອມບໍ່? ສຳລັບໝູນະ ນ້ອງບໍ່ໄດ້ກິນເລີຍ. ເພິ່ນເອົາໄປລົ້ມກິນແຕ່ວານນີ້ບໍ່ໝູ? ແມ່ນ. ຮ້ອນພ້ອມບໍ່ວານນີ້? ຈັກນຳເພິ່ນແຫຼະ ບໍ່ໄດ້ກິນຮອດໝູນຳເພິ່ນເລີຍມື້ວານນີ້. ສະແດງວ່າອັນເພິ່ນສະຫຼອງໄດ໋ນີ້ເນາະ ກໍຄືອັນນັ້ນແຫຼະ ໜ້າຈະອັນ ໜ້າຈະແມ່ນວ່າໃດ ແມ່ນວ່າໃດ ໜ້າຈະແມ່ນອັນກະດອງ 30 ລ້ານນະ ວ່ານະ. ບໍ່ໄດ້ 3 ລ້ານນີ້ແຫຼະ. ຫື? 3 ລ້ານ ກັນຂໍໄດ້ນະ. ຄັນງານແຕ່ງນະ 15 ລ້ານ. ເອີ ງານແຕ່ງນະ 15 ລ້ານ ໜ້າຈະແບບ ຂໍລົງໄດ້ 15 ລ້ານບໍ່ ຫຼືວ່າຈັ່ງໃດ? ແຕ່ວ່າບໍ່ເຫັນເຖົ້າພໍ່ເພິ່ນເນາະ ວ່າຊິຖາມເຖົ້າພໍ່ເພິ່ນເນາະ. ລາວໄປຫາເຫັດກີ້ນີ້. ເຈົ້າເຫັນແລ້ວນີ້? ຄືບໍ່ຖ່າຍແລ້ວຈ້ະ? ດຽວລາວຕຽມໄປຫາເຫັດລະ ລາວພາຍຖົງຍ່າງກວາຍໆໄປກັບເມຍລາວ. ລາວມາພຸ້ນແລ້ວເນາະ. ລາວມາພຸ້ນແລ້ວ ເລີຍຮ້ອງນ້ອງກະຕຸກມາບາດ ນີ້. ຢູ່ໃສລະນ້ອງກະຕິກ? ພວມເຈົ້ານັ້ນນະ ຮະ? ພວມເຈົ້າມານະ ຢູ່ນີ້ແລ້ວເນາະ. ເອີ ໄປຊິນຳໝູ່ເສີຍ. ໄປຍ່າຍງົວນຳໝູ່. ເຈົ້າອັນ ໂທຫາແລ້ວບໍ່ນ້ອງເຈົ້າມື້ນີ້? ຍັງບໍ່ ຊິໂທຢູ່.